ດາສະຫາຍ ທ່ານຜູ້ຊົມ ໃນທ່າມກາງບັນຍາກາດທີ່ທົ່ວພັກທົ່ວລັດ ແລະ ປະຊາຊົນລາວບັນດາເຜົ່າ ໄດ້ສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີ ດ້ວຍບັນຍາກາດທີ່ຄຶກຄື້ນມ່ວນຊື່ນ ແລະ ມີຄວາມໝາຍນັ້ນ, ມື້ນີ້ກໍເປັນອີກມື້ໜຶ່ງທີ່ມີຄວາມໝາຍຄວາມສຳຄັນ ຄືວັນສ້າງຕັ້ງກອງພັນໃຫຍ່ຖານຮາກຍານເກາະທີ 11 ວັນທີ 16 ທັນວາ ປີ 1975 ຫາວັນທີ 16 ທັນວາ 2025 ຄົບຮອບ 50 ປີ. ເຊິ່ງກອງພັນໃຫຍ່ຖານຮາກຍານເກາະທີ 11 ແມ່ນຂຶ້ນກັບກະຊວງປ້ອງກັນປະເທດ ເປັນກອງເຄື່ອນທີ່ໄວ ມີໜ້າທີ່ໃນການປ້ອງກັນນະຄອນຫຼວງວຽງຈັນ ແລະ ໃນຕະຫຼອດໄລຍະທີ່ຜ່ານມາ ໄດ້ມີຜົນງານທີ່ໂດດເດັ່ນໃນການປະກອບສ່ວນສ້າງສາພັດທະນາປະເທດຊາດຈົນຮອດປັດຈຸບັນ. ເຊິ່ງມື້ນີ້ທາງກອງພັນໃຫຍ່ຖານຮາກຍານເກາະທີ 11 ໄດ້ຈັດພິທີສະເຫຼີມສະຫຼອງວັນສ້າງຕັ້ງກອງພັນໃຫຍ່ 11 ດັ່ງກ່າວຂຶ້ນຢ່າງສົມກຽດ ແລະ ຕໍ່ໄປທີມງານຂ່າວພາກສະໜາມໂທລະພາບກອງທັບ ຈະໃຫ້ທ່ານໄດ້ໄປຮັບຊົມພາບບັນຍາກາດຂອງພິທີສະເຫຼີມສະຫຼອງ ເຊິ່ງໄດ້ມີການກະກຽມການສະແດງສິລະປະຍຸດຍຸດທະວິທີ ດ້ວຍທ່າຈັງຫວະທີ່ມີຄວາມງົດງາມ, ມີລະບຽບເຂັ້ມແຂງ. ຕໍ່ໄປເຊີນທ່ານຮັບຊົມ. ແລະ ພື້ນແຜ່ນດິນອັນຄົບຖ້ວນຂອງຊາດ. ພິທີສະເຫຼີມສະຫຼອງວັນສ້າງຕັ້ງກອງພັນໃຫຍ່ 11 ທີ 16 ທັນວາ ປີ 1975 ຫາ 16 ທັນວາ 2025 ຄົບຮອບ 50 ປີ ຈັດຂຶ້ນໃນວັນທີ 16 ທັນວານີ້ ໂດຍການເປັນປະທານຂອງສະຫາຍພົນຕີ ກົງທອງ ສຸຂະວົງ ກຳມະການຄະນະປະຈຳພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ມີສະຫາຍພົນໂທ ວັນທອງ ກອງມະນີ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງອັດຕະປື, ມີຄະນະນຳສີ່ກົມໃຫຍ່, ຫ້ອງວ່າການກະຊວງປ້ອງກັນປະເທດ, ວິທະຍາຄານ, ໂຮງຮຽນ, ໂຮງໝໍ, ກອງບັນຊາການທະຫານນະຄອນຫຼວງ, ກອງບັນຊາການທະຫານອາກາດ, ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງ, ກອງພັນໃຫຍ່, ອະດີດການນຳກອງພັນໃຫຍ່ 11, ພະນັກງານປະຕິວັດອາວຸໂສບຳນານ, ນັກຮົບແຂ່ງຂັນ, ຫົວໜ່ວຍທຸລະກິດ, ອຳນາດການປົກຄອງທ້ອງຖິ່ນ, ຊາວໜຸ່ມເຍົາວະຊົນ, ບັນດາສະຫາຍຄະນະພັກ, ຄະນະບັນຊາ, ນາຍ ແລະ ພົນທະຫານທົ່ວກອງພັນໃຫຍ່ 11 ເຂົ້າຮ່ວມ. ສະຫາຍພັນເອກ ຄຳສາຍ ມົນດວງສິງ ເລຂາຄະນະພັກ, ຫົວໜ້າການເມືອງກອງພັນໃຫຍ່ 11 ໄດ້ຫວນຄືນມູນເຊື້ອແຫ່ງການກຳເນີດເກີດຂຶ້ນໃນສະພາບແວດລ້ອມທີ່ປະເທດຊາດຍັງມີຄວາມຫຍຸ້ງຍາກຫຼາຍປະການ. ພວກຈັກກະພັດ ແລະ ອິດທິກຳລັງປໍລະປັກ ຍັງບໍ່ປະລະກົນອຸບາຍທຳລາຍມ້າງເພໝາກຜົນຂອງການປະຕິວັດ ກໍຄືລະບອບໃໝ່ຂອງພວກເຮົາ, ແຕ່ພາຍໃຕ້ການນຳພາຂອງພັກລັດ, ກະຊວງປ້ອງກັນປະເທດ, ຄະນະພັກ, ຄະນະບັນຊາ, ນາຍ ແລະ ພົນທະຫານກອງພັນໃຫຍ່ 11 ແຕ່ລະລຸ້ນໄດ້ເສີມຂະຫຍາຍນ້ຳໃຈຮັກຊາດອັນດູດດື່ມ, ມູນເຊື້ອສູ້ຮົບພິລະອາດຫານບໍ່ຍອມຈຳນົນ. ໃນຕະຫຼອດໄລຍະ 50 ປີຜ່ານມາ, ນອກນັ້ນຄະນະພັກ, ຄະນະບັນຊາແຕ່ລະຂັ້ນໄດ້ຖືສຳຄັນວຽກງານປັບປຸງກໍ່ສ້າງກຳລັງທາງດ້ານການເມືອງແນວຄິດ ແລະ ການຈັດຕັ້ງ, ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານນັກຮົບມີຄຸນທາດການເມືອງໜັກແໜ້ນ, ມີຄວາມຈົງຮັກພັກດີ, ບໍລິສຸດສັດຊື່ຕໍ່ພັກ, ຕໍ່ປະເທດຊາດ ແລະ ປະຊາຊົນ, ກຳແໜ້ນແນວທາງນະໂຍບາຍຂອງພັກໃນແຕ່ລະໄລຍະ, ຮັບຮູ້ເຊື່ອມຊຶມຕໍ່ໜ້າທີ່ການເມືອງຂອງກອງທັບ, ຂອງກົມກອງ, ຕັ້ງໜ້າຝຶກແອບດ້ານສິລະປະຍຸດຍຸດທະວິທີ, ຍົກລະດັບທາງດ້ານການທະຫານໃຫ້ພະນັກງານນັກຮົບສູງຂຶ້ນເລື້ອຍໆ, ໄປພ້ອມກັບການຈັດຕັ້ງປະຕິບັດບັນດາຂໍ້ກຳນົດ, ກົດລະບຽບຂອງກອງທັບ, ກົດໝາຍຂອງລັດຢ່າງເຂັ້ມງວດ. ຖັນແຖວພະນັກງານແຕ່ລະຮຸ່ນໄດ້ຮັບການບຳລຸງ, ກໍ່ສ້າງ, ຝຶກຝົນ ແລະ ຊຸບຫຼໍ່ໃຫ້ເຕີບໃຫຍ່ເຂັ້ມແຂງ, ຂະຫຍາຍຕົວຢ່າງຕໍ່ເນື່ອງ. ຜ່ານຂະບວນວິວັດແຫ່ງການເຄື່ອນໄຫວວຽກງານ ແລະ ສູ້ຮົບຕົວຈິງ, ໄດ້ມີຫຼາຍສະຫາຍເປັນພະນັກງານສືບທອດປ່ຽນແທນຢູ່ແຕ່ລະຂັ້ນ. ຫຼາຍສະຫາຍໄດ້ເປັນຜູ້ນຳຂັ້ນສູງຂອງພັກລັດ, ກະຊວງປ້ອງກັນປະເທດ ແລະ ບ່ອນອື່ນໆ. ມີຫຼາຍສະຫາຍໄດ້ຮັບນາມະຍົດເປັນວີລະຊົນແຫ່ງຊາດ, ນັກຮົບແຂ່ງຂັນ. ຜ່ານການເຄື່ອນໄຫວ ແລະ ເຮັດສຳເລັດໜ້າທີ່ຕະຫຼອດໄລຍະ 50 ປີທີ່ຜ່ານມາ, ກົມກອງໄດ້ເຄື່ອນໄຫວສູ້ຮົບທັງນ້ອຍ ແລະ ໃຫຍ່ຈຳນວນ 290 ຄັ້ງ, ດັບສູນສັດຕູໄດ້ 1354 ບັກ. ຈາກຜົນງານ ແລະ ໄຊຊະນະທີ່ຍາດມາໄດ້ນັ້ນ, ເຮັດໃຫ້ມີຫຼາຍກົມກອງລວມໝູ່ ແລະ ບຸກຄົນ, ນາຍ ແລະ ພົນທະຫານກອງພັນໃຫຍ່ 11 ຈຶ່ງໄດ້ຮັບການຍ້ອງຍໍສັນລະເສີນຈາກການນຳພັກລັດ, ກໍຄືກະຊວງປ້ອງກັນປະເທດດັ່ງນີ້: ມີສອງກອງພັນ ແລະ ຫ້າກອງຮ້ອຍ ໄດ້ຮັບນາມະຍົດເປັນກອງວີລະຊົນແຫ່ງຊາດ ຫົກສະຫາຍ, ໄດ້ຮັບນາມະຍົດເປັນວີລະຊົນແຫ່ງຊາດ 25 ສະຫາຍ, ໄດ້ຮັບນາມມະຍົດນັກຮົບແຂ່ງຂັນ, ໄດ້ຮັບທຸງວີລະຊົນເຈັດຜືນ, ທຸງມູນເຊື້ອ 10 ຜືນ, ຫຼຽນໄຊອິດສະຫຼະຊັ້ນໜຶ່ງ, ຊັ້ນສອງ, ຊັ້ນສາມ 125 ໜ່ວຍ, ຫຼຽນໄຊແຮງງານຊັ້ນໜຶ່ງ, ຊັ້ນສອງ, ຊັ້ນສາມ 1072 ໜ່ວຍ, ຫຼຽນໄຊພີລະອາດຫານຊັ້ນໜຶ່ງ, ຊັ້ນສອງ, ຊັ້ນສາມ 1520 ໜ່ວຍ, ຫຼຽນກາແຮງງານ 2211 ໜ່ວຍ, ຫຼຽນກາລະນຶກ 50 ປີ, 60 ປີ ແລະ 70 ປີ ຈຳນວນ 2000 ກວ່າໜ່ວຍ. ໃບຍ້ອງຍໍປະເພດຕ່າງໆ 14,154 ໃບ. ຈາກນັ້ນໃນພິທີກໍໄດ້ປະດັບຫຼຽນໄຊພິລະອາດຫານຊັ້ນສອງໃຫ້ກອງພັນໃຫຍ່ 11 ແລະ ປະດັບຫຼຽນໄຊພິລະອາດຫານຊັ້ນສາມໃຫ້ສີ່ກອງພັນຂຶ້ນກັບກອງພັນໃຫຍ່ຢ່າງສົມກຽດ. ໂອກາດນີ້ ສະຫາຍພົນຕີ ກົງທອງ ສຸຂະວົງ ໄດ້ມີຄຳເຫັນໂອ້ລົມ, ເຊິ່ງໄດ້ຮຽກຮ້ອງມາຍັງຄະນະພັກ, ຄະນະບັນຊາ, ພະນັກງານນັກຮົບ ທົ່ວກອງພັນໃຫຍ່ຕັ້ງໜ້າປັບປຸງກໍ່ສ້າງກຳລັງໃຫ້ໜັກແໜ້ນເຂັ້ມແຂງໃນທຸກດ້ານ, ເອົາໃຈໃສ່ຕໍ່ການປັບປຸງລະບອບຄຸ້ມຄອງບັນຊາ, ໂດຍຖືເອົາຄຸນນະພາບເປັນຕົ້ນຕໍ, ຖືເອົາຄຸນນະພາບທາງດ້ານການເມືອງແນວຄິດເປັນກົກ, ເອົາຄວາມສາມາດດ້ານວິຊາສະເພາະ, ຫົວຄິດປະດິດສ້າງ ແລະ ການຈັດຕັ້ງບັນຊາເປັນສິ່ງສຳຄັນ, ປະຕິບັດລະບອບອົບຮົມຫັດແອບ ເພື່ອຍົກສູງຄວາມສາມາດທາງດ້ານສິລະປະຍຸດຍຸດທະວິທີ, ລະດັບວິຊາສະເພາະໃຫ້ສູງຂຶ້ນ, ທັງປັບປຸງສະຕິຕໍ່ການຈັດຕັ້ງ ແລະ ລະບຽບວິໄນໃຫ້ເຂັ້ມງວດ. ແລະ ການຈັດຕັ້ງ ຕາງໜ້າຄະນະພັກ, ຄະນະບັນຊາກອງພັນໃຫຍ່, ນາຍ ແລະ ພົນທະຫານທົ່ວກອງພັນໃຫຍ່ ມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ເນື່ອງໃນໂອກາດທີ່ວັນສ້າງຕັ້ງກອງພັນໃຫຍ່ທະຫານຫາບຍານກໍທີ 11 ຄົບຮອບ 50 ປີ ທີ່ມາໝູນວຽນມາອີກວາລະໜຶ່ງນີ້, ຄະນະພັກ, ຄະນະບັນຊາກອງພັນໃຫຍ່ກໍໄດ້ມີແຜນການ, ມີມະຕິນຳພາເພື່ອຈັດຕັ້ງສະເຫຼີມສະຫຼອງ ແລະ ຫັດແອບ. ການຫັດແອບນີ້ແມ່ນເລີ່ມຈາກວຽກງານສິລະປະຍຸດຍຸດທະວິທີ, ວຽກງານກຽມພ້ອມສູ້ຮົບ, ກ່າວໄປເຖິງການຫັດແອບສວນສະໜາມ ເພື່ອກະກຽມກຳລັງສະເຫຼີມສະຫຼອງວັນສ້າງຕັ້ງກອງພັນໃຫຍ່ຄົບຮອບ 50 ປີ ໃນປັດຈຸບັນນີ້, ພວກເຮົາພ້ອມກັນເສີມຂະຫຍາຍມູນເຊື້ອອັນສະຫງ່າງາມຂອງກອງພັນໃຫຍ່ທີ່ຍາດມາໄດ້ຕະຫຼອດໄລຍະ 50 ປີຜ່ານມາ. ທ້າຍນີ້ ຂໍຂອບອົກຂອບໃຈ ແລະ ອວຍໄຊພອນການນຳພັກລັດ, ກອງທັບ ແຕ່ສູນກາງຮອດທ້ອງຖິ່ນ, ຂໍອວຍໄຊພອນອຳນາດການປົກຄອງແຕ່ສູນກາງຮອດທ້ອງຖິ່ນ ຈົ່ງມີສຸຂະພາບເຂັ້ມແຂງ, ຊີ້ນຳນຳພາປະເທດຊາດໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ. ອວຍໄຊພອນບັນດາສະຫາຍຄະນະພັກ, ຄະນະບັນຊາກອງພັນໃຫຍ່, ນາຍ ແລະ ພົນທະຫານທົ່ວກອງພັນໃຫຍ່ ຈົ່ງມີສຸຂະພາບເຂັ້ມແຂງ, ພ້ອມກັນນຳເອົາເນື້ອໃນຈິດໃຈປະຕິບັດຕາມສີ່ໜ້າທີ່ໃຫຍ່, 26 ແຜນງານທີ່ຄະນະພັກກະຊວງປ້ອງກັນປະເທດວາງອອກ ໃຫ້ມີຄວາມກ້າວໜ້າຢ່າງບໍ່ຢຸດຢັ້ງ. ຂໍຂອບໃຈ. ຍິງເຂົ້າເລິກໆຂອງສັດຕູ. ທ່ານຜູ້ຊົມ ແລະ ນັ້ນກໍແມ່ນພາບບັນຍາກາດຂອງພິທີສະເຫຼີມສະຫຼອງວັນສ້າງຕັ້ງກອງພັນໃຫຍ່ທະຫານຫາບຍານເກາະທີ 11 ເຊິ່ງໄດ້ຈັດຂຶ້ນດ້ວຍບັນຍາກາດທີ່ມີຄວາມໝາຍຄວາມສຳຄັນ ແລະ ຄຶກຄື້ນ, ເຊິ່ງໃນນີ້ໄດ້ມີພິທີປະດັບຫຼຽນໄຊພິລະອາດຫານ ແລະ ໄດ້ມີກ້ອນກຳລັງສວນສະໜາມ ແລະ ພາຫະນະ, ເຊິ່ງໃນການສະແດງກ້ອນກຳລັງສວນສະໜາມ ແລະ ພາຫະນະໃນຄັ້ງນີ້ ສະແດງໃຫ້ເຫັນເຖິງຄວາມເຂັ້ມແຂງ ແລະ ລະບຽບທີ່ງົດງາມ, ພ້ອມນັ້ນຍັງໄດ້ມີການສະແດງໃຫ້ເຫັນເຖິງການກຽມພ້ອມສູ້ຮົບຕະຫຼອດເວລາ ແລະ ຮັບໃຊ້ສ້າງສາພັດທະນາປະເທດຊາດ. ເຊິ່ງພິທີດັ່ງກ່າວໄດ້ຈັດຂຶ້ນຢ່າງສົມກຽດ ແລະ ປິດລົງດ້ວຍຜົນສຳເລັດຢ່າງສະຫງ່າງາມ. ມີນາໄຊ ຖ່າຍພາບ, ແອນນາ ສີດາລາ ລາຍງານ.